ສະບາຍດີທ່ານຜູ້ຊົມ, ພົບກັບບ່າວວຽງຄອນຈິນຕິໂກ້ ໄລຍະສຳພາດຜູ້ຊົມໃຊ້ຜະລິດຕະພັນຈິນຕິໂກ້ ກິນແລ້ວດີ ກິນແລ້ວເຫັນຜົນເນາະ. ມື້ນີ້ກໍໄດ້ມານັ່ງຢູ່ກັບເພິ່ນແລ້ວ ໄປທັກທາຍສະບາຍດີເພິ່ນເລີຍເນາະ. ເຈົ້າ ສະບາຍດີອ້າຍ. ເຈົ້າ ສະບາຍດີ. ຂໍໂທດເນາະ ອ້າຍຊື່ຫຍັງເນາະ? ຊື່ທິດ ບຸນມາ. ນາມສະກຸນຫຍັງເນາະ? ສິນທະລາດ. ປັດຈຸບັນຢູ່ບ້ານໃດ? ປັດຈຸບັນຢູ່ບ້ານໂພນແຍງ ເມືອງບໍລິຄັນ ແຂວງບໍລິຄຳໄຊ. ໂອ້ ປັດຈຸບັນນີ້ເນາະ. ເຈົ້າ ນະ ອາຍຸ ເຈົ້າ ອາຍຸ 55 ປີ. ໂອ້ 55 ປີ ເບິ່ງຍັງໜຸ່ມເນາະ ຄືອາຍຸ 45 ປີນີ້ເນາະ. ອ້າຍປະກອບອາຊີບຫຍັງເນາະ? ປະຊາຊົນ. ໂອ້ ປະຊາຊົນ ປະຊາຊົນທຳມະດານີ້ແຫຼະ. ເຈົ້າ ບໍ່ມີອາຊີບຫຍັງ. ເຈົ້າ ຫາກິນທຳມະດານີ້ແຫຼະ. ເຈົ້າ ແຕ່ກ່ອນອ້າຍເປັນຫຍັງເນາະ ແລ້ວຈຶ່ງໄດ້ມາຮູ້ຈັກຜະລິດຕະພັນຈິນຕິໂກ້ເຮົານີ້ນະ? ເຈົ້າ ແຕ່ກ່ອນນີ້ລະມັນເປັນປະດົງຄໍ. ເຈົ້າ ເປັນປະດົງຄໍ ແລ້ວຈັ່ງມາ ລະກິນອັນ ເປັນປະດົງຄໍ ແລ້ວກໍກິນແຕ່ຢາແນວອື່ນເນາະ. ເຈົ້າ ເຈົ້າ ມາຕ້ານທານ. ເຈົ້າ ມາຕ້ານທານແລ້ວມັນບໍ່ດີຫັ້ນແຫຼະ ບໍ່ເຫັນຜົນ. ບໍ່ເຫັນຜົນ. ແລ້ວບັດນີ້ຈັ່ງມາເບິ່ງລາວສະຕານີ້ ຈັ່ງມາເຫັນອັນ ໂອ້ ບ່າວກີນ້ອຍເນາະ. ເຈົ້າ ເຈົ້າ ຈັ່ງມາເຫັນບ່າວກີນ້ອຍໂຄສະນາ. ເຈົ້າ ມາກິນ ຖ້າຜູ້ໃດກິນນຳໃຊ້ຢາຈິນຕິໂກ້ ເຈົ້າ ແລ້ວຖືວ່າດີ. ໂອ້ ວ່າຊັ້ນ ແລ້ວເຈົ້າຂອງກໍເລີຍ ແລ້ວນຳມາກິນເບິ່ງ. ເຈົ້າ ຫຼັງຈາກກິນໄດ້ຫ້າເມັດແລ້ວກໍແຂນຂານີ້ຖືວ່າມີແຮງຂຶ້ນ. ໂອ້ ມີແຮງຂຶ້ນ. ເຈົ້າ ແຕ່ກ່ອນນີ້ແຂນຂາເຮົາບໍ່ມີແຮງ. ໂອ້ ບໍ່ມີແຮງແລ້ວ. ໂອ້ ກໍຈົນວ່າກິນເຂົ້າກໍບໍ່ໄດ້. ເຈົ້າ ໂອ້ ກິນເຂົ້າບໍ່ໄດ້ ຖືວ່າມັນໃຊ້ການບໍ່ຢາກໄດ້ເລີຍເນາະ. ໃຊ້ການບໍ່ໄດ້. ໂອ້ ເຈັບໂຕນີ້ ເຈັບໂຕນີ້ເດ້ເນາະ ອັນນີ້ນີ້ເຈັບໝົດເດ້. ໂອ້ ສອງຂໍ້ນີ້ ແລ້ວກິນໄດ້ຫ້າເມັດແລ້ວຖືວ່າ ກິນໄດ້ຫ້າເມັດຖືວ່າຍໍ ຍໍຂຶ້ນ ຍໍໄດ້ແມ່ນບໍ່? ຍໍແຂນນີ້ຂຶ້ນ ໂອ້ ກິນເຂົ້າເອງໄດ້. ໂອ້ ກິນເຂົ້າເອງໄດ້ທ່ານຜູ້ຊົມ. ເຈົ້າ ກິນຫ້າເມັດເທົ່ານັ້ນ ແລ້ວເພິ່ນສາມາດຍໍແຂນຂຶ້ນມາກິນເຂົ້າເອງໄດ້. ບັດນີ້ມາກິນຕື່ມຮອດ 10 ເມັດລະລຸກເອງໄດ້. ໂອ້ ທ່ານຜູ້ຊົມ 10 ເມັດເພິ່ນສາມາດລຸກເອງໄດ້ເລີຍ. ເຈົ້າ ໂອ້ ຖືວ່າລຸກໄປລຸກມາ ຍ່າງໄປຍ່າງມາໄດ້. ຍັງບໍ່ທັນຍ່າງໄດ້. ໂອ້ ຍັງບໍ່ຍ່າງ ແຕ່ວ່າຖືວ່າລຸກໄດ້ເນາະ. ຖືວ່າລຸກນັ່ງໄດ້. ໂອ້ 15 ເມັດຍາມໃດລະມັນໄປໄດ້. 15 ເມັດຖືວ່າຍ່າງອອກໄປຕາມ ຕາມໃນເຮືອນ. ໂອ້ ຖືວ່າ 15 ເມັດເນາະ. ເຈົ້າ ເພິ່ນສາມາດຍ່າງອອກມານອກທາງໄດ້ປົກກະຕິ. ເຈົ້າ ແຕ່ກ່ອນຄືເພິ່ນນອນຢູ່ ໂອ້ ນອນຢູ່ໃນບ່ອນລະ. ເຈົ້າ ແຕ່ວ່າກິນ ອັນ ຫຼັງຈາກນັ້ນລາວກໍກິນເຂົ້າມາໝົດ ໝົດຈັກກັບ? ສີ່ກັບ ສີ່ກັບທ່ານຜູ້ຊົມ. ສີ່ກັບແລ້ວຈະໄປຢາມລູກໄດ້. ຖືວ່າຕອນນີ້ປົກກະຕິສົມບູນ ຖືວ່າ ປົກກະຕິ. ໂອ້ ອັນຮູ້ສຶກວ່າເປັນປະດົງທີ່ມັນເປັນຮອດໃສອ້າຍ ທີ່ວ່າຕອນວ່າ ຮອດຫົວເຂົ່ານີ້. ໂອ້ ເປັນປະດົງ ເປັນປະດົງຮອດຫົວເຂົ່າ. ເຈົ້າ ຫົວເຂົ່າລະ ເປັນໝົດນີ້ ສົງຫົວເຂົ່ານີ້. ໂອ້ ແລ້ວມັນ ຕອນເຮົາກິນໄປແລ້ວມັນຈະໄຫຼລົງໄປບໍ່? ເຈົ້າ ຖືວ່າບໍ່ໄຫຼແລ້ວ ດີແລ້ວກໍດີໄປເລີຍ. ໂອ້ ດີໄປເລີຍແມ່ນບໍ່? ດີໄປເລີຍ. ຖືວ່າຕອນນີ້ເຮົາກໍເຮັດວຽກງານໄດ້ປົກກະຕິ. ກໍໄດ້ ປະກອບອາຊີບ ເນາະ ນີ້ແຫຼະ ປະກອບອາຊີບແນວແບບນີ້ແຫຼະ. ເຜົາຖ່ານເຜົາຫຍັງກໍຖືວ່າ ເຜົາຖ່ານ ໂອ້ ດີແລ້ວ ດີແລ້ວ. ຖ້າບໍ່ມີຢາຈິນຕິໂກ້ນີ້ກໍອາດຈະຊິບໍ່ມາເຜົາຖ່ານໄດ້. ໂອ້ ຂອບອົກຂອບໃຈຫຼາຍ ເພາະວ່າເພິ່ນກິນແລ້ວເພິ່ນເຫັນຜົນແທ້ເນາະ ຈິນຕິໂກ້ນີ້. ຖືວ່າກະຈິນຕິໂກ້ຖືວ່າໃຫ້ຊີວິດໃໝ່ຂອງເພິ່ນອີ່ຫຼີເນາະ. ເຈົ້າ ຈາກທີ່ເພິ່ນນອນຢູ່ ຕອນນີ້ກໍຄືກັບມາໃຊ້ຊີວິດໄດ້ປົກກະຕິ ຫຼັງຈາກທີ່ວ່ານອນມາຫຼາຍ ເປັນມາຈັກປີວະອ້າຍ? ໄດ້ 12 13 ປີ. ເປັນມາ 12 13 ປີທ່ານຜູ້ຊົມເນາະ ແຕ່ຕອນນີ້ເພິ່ນກໍມາໃຊ້ຊີວິດປົກກະຕິແລ້ວ. ກໍຢາກໃຫ້ອ້າຍຝາກເຖິງທ່ານຜູ້ຊົມທາງບ້ານແດ່ ທີ່ວ່າມີພະຍາດຄືອ້າຍ ລະຢາກໃຫ້ມາຊົມໃຊ້ຜະລິດຕະພັນຈິນຕິໂກ້. ເຈົ້າ ເຮົາ ເຈົ້າ ຂໍເຊີນ. ເອົາ ຜູ້ຊົມໃຊ້ຄືເຮົາໄດ້ຊົມໃຊ້ຈິນຕິໂກ້ແລ້ວ ຖ້າຜູ້ໃດຫາກເປັນພະຍາດພະເຍົາແບບຂ້າພະເຈົ້າ ເຈົ້າ ລະໃຫ້ນຳໃຊ້ຢາຈິນຕິໂກ້ນີ້ ເຈົ້າ ລະໃຫ້ນຳໃຊ້ຢາຈິນຕິໂກ້ນີ້ ແລ້ວກໍໃຫ້ມັນດີຂຶ້ນເນາະ. ແມ່ນໆ ເຈົ້າ ແລ້ວກໍໃຫ້ທາງບ້ານຫັ້ນເບິ່ງ ເຈົ້າ ຕິດຕາມ ຕິດຕາມເບິ່ງ ເບິ່ງເນາະ ວ່າເຮົາກິນແລ້ວ ຖ້າເປັນພະຍາດແບບນີ້ ເຈົ້າ ແລ້ວໃຫ້ກິນຢາຈິນຕິໂກ້ນີ້. ເຈົ້າ ຖືວ່າເຮົາກິນແລ້ວເຮົາເຫັນຜົນແທ້ເນາະ. ເຈົ້າ ເພາະວ່າທາງທີມງານນີ້ບໍ່ໄດ້ມາຊື້ຈ້າງຊື້ຫຍັງເນາະ. ເຈົ້າ ບໍ່ໄດ້ຊື້ຈ້າງມາຫຍັງ. ຜູ້ທີ່ກິນແລ້ວເຫັນຜົນແທ້ຄືເຮົາມານີ້. ເຈົ້າ ສຸດທ້າຍນີ້ກໍຂໍບອກຂອບໃຈອ້າຍຫຼາຍໆເນາະ. ເຈົ້າ ໃຫ້ອ້າຍມີສຸຂະພາບແຂງແຮງເນາະ ເປັນໂຮມໄຊໃຫ້ລູກໃຫ້ເຕົ້າ ໃຫ້ຄອບໃຫ້ຄົວເດີອ້າຍ. ເຈົ້າ ສຸຂະພາບແຂງແຮງ. ຂອບໃຈ. ເຈົ້າ ຂອບໃຈທ່ານຜູ້ຊົມ.